ທີ່ນີ້ສະຖານີວິທະຍຸກະຈາຍສຽງແຫ່ງຊາດ ກະຈາຍສຽງຈາກແຂວງບໍ່ແກ້ວ. ຕໍ່ໄປເຊີນທ່ານຟັງຂ່າວ ຫົວຂໍ້ຂ່າວສຳຄັນມີດັ່ງນີ້. ລະຫວ່າງຊີວິດການເປັນຢູ່ຂອງແກ່ປະຊາຊົນຢູ່ທີ່ແຂວງບໍ່ແກ້ວ, ບໍ່ວ່າຈະເປັນເມືອງຕົ້ນເຜິ້ງ, ເມືອງຫ້ວຍຊາຍນ້ອຍ, ຫ້ວຍຊາຍໃຫຍ່ ແລ້ວກໍເມືອງເມິງ, ເມືອງຜາອຸດົມ ພາຍໃນແຂວງບໍ່ແກ້ວ ພາຍໃນປີນີ້ ການປູກພືດເປັນສິນຄ້າ ບໍ່ວ່າຈະເປັນສວນມັນຕົ້ນ, ສວນສາລີ ແລະ ສວນໝາກດວຍ, ສວນໝາກເທືອ, ໝາກຖົ່ວ ຫຼືຈະເປັນສວນໝາກແຕງໂມ, ບໍ່ວ່າແຕ່ເຂົ້າໄຮ່ເຂົ້ານາ, ຢາງພາລາ ແລະ ອື່ນໆ ກໍເຊັ່ນກັນ, ວັດຖຸສິ່ງຂອງຕ່າງໆ ແມ່ນຈະໄດ້ຜົນລາຍຮັບກວ່າປີກາຍປີກ່ອນຫຼາຍເທົ່າ, ໃຫ້ມັນຫຼາຍຂຶ້ນກວ່າເກົ່າ, ໃຫ້ມີຜົນສຳເລັດຕໍ່ໜ້າທີ່ວຽກງານ. ຕໍ່ໄປເຊີນທ່ານຟັງຂ່າວລະຫວ່າງເສັ້ນທາງຕັ້ງແຕ່ເມືອງເມິງມາຫາເມືອງຜາອຸດົມ ຫຼືຈະເປັນເມືອງຫ້ວຍຊາຍຂອງແຂວງບໍ່ແກ້ວ ພາຍໃນປີນີ້, ປີກາຍປີກ່ອນກໍເຊັ່ນກັນ, ບໍ່ວ່າຈະເປັນຕັ້ງແຕ່ເມືອງຫ້ວຍຊາຍໄປຫາເມືອງຕົ້ນເຜິ້ງກໍເຊັ່ນກັນ. ເສັ້ນທາງຍັງກັນດານຫຼາຍ, ການໄປມາຫາສູ່ບໍ່ມີຄວາມສະດວກ, ແມ່ນແລ່ນລົດໄດ້ໂດຍສານ, ຜູ້ນັ່ງທາງຫຼັງແມ່ນກິນແຕ່ຂີ້ຝຸ່ນ, ຫົວປວກຫົວໂປກ ແມ່ນມົນອົກໂມກອາກມາກ, ບາງຄົນຂົນຫູດັງກໍເຕັມແຕ່ຂີ້ຝຸ່ນ, ບໍ່ວ່າແຕ່ເສື້ອ, ບໍ່ວ່າແຕ່ໂສ້ງ, ບໍ່ວ່າແຕ່ສິ້ນ, ຜູ້ໃດນັ່ງທາງຫຼັງແມ່ນບໍ່ເຫັນຮອດແກ່ນຕາ. ສະນັ້ນແລ້ວ ຂໍຝາກເຕືອນເຖິງບັນດາພໍ່ແມ່ພີ່ນ້ອງ, ບໍ່ວ່າຈະເປັນແລ່ນລົດໂດຍສານ ລຸກເມືອງເມິງມາຫາເມືອງຫ້ວຍຊາຍ ຫຼືມາເມືອງຜາອຸດົມ, ບໍ່ວ່າຈະເປັນເມືອງຕົ້ນເຜິ້ງກໍເຊັ່ນກັນ. ຄ່ອຍໄປຄ່ອຍມາ, ມີສະຕິລະວັງຕົວຫຼາຍຂຶ້ນກວ່າເກົ່າ. ການໃຊ້ລົດໃຊ້ຖະໜົນ ຂໍຕັກເຕືອນໂຊເຟີຕ່າງໆ ແຕ່ລະຄົນ, ບໍ່ວ່າແຕ່ຂັບລົດລາກ, ລົດພ່ວງ, ລົດໃຫຍ່, ລົດຈັກ ແລະ ລົດຖີບ, ບໍ່ວ່າແຕ່ລົດໄຟຟ້າ, ຕ່າງໄມ້ຕ່າງຕອກ, ການເຄື່ອນໄຫວ, ການໄປມາຫາສູ່, ແລ່ນລົດໂດຍສານກໍເຊັ່ນກັນ. ຄ່ອຍໄປຄ່ອຍມາ, ມີສະຕິລະວັງຕົວຫຼາຍຂຶ້ນກວ່າເກົ່າ. ການໃຊ້ລົດໃຊ້ຖະໜົນ ເວັ້ນສະຈາກການເກີດອຸບັດຕິເຫດ ປີນີ້ປີໜ້າ ຫຼືຄົງບໍ່ວ່າກັນ, ລະວັງຄົງອັນຕະລາຍມັນໄປຊື່. ສະເພາະລົດພ່ວງລົດລາກແມ່ນໃສ່ເກຍວ່າງຕອນລົງພູ, ຕ່າງໜັກຕ່າງເບົາບໍ່ກ່ຽວ. ນຳບັນດາພໍ່ແມ່ພີ່ນ້ອງ ຂໍຕັກເຕືອນໝົດທຸກຄູ່ທຸກຄົນ. ທີ່ນີ້ສະຖານີວິທະຍຸກະຈາຍສຽງແຫ່ງຊາດ ກະຈາຍສຽງຈາກແຂວງບໍ່ແກ້ວ. ສຳລັບຂ່າວພາກນີ້ຈະສິ້ນສຸດລົງພຽງເທົ່ານີ້. ຕໍ່ໄປເຊີນ